ມາ ເຈົ້າ ມາກິນດາດເບິ່ງ ກິນດາດສອງຄົນ. ພໍດີມື້ອື່ນມິນຕາຊິກັບບ້ານ. ແຊບບໍ່ມິນຕາ? ແຊບ. ນີ້ ກິນແລ້ວແມ່ນຄັນແຊບ. ນາລິນຊິພັນເດີ. ນີ້ ນ້ຳມັນໝູ ແລ້ວກໍໃສ່ເຫັດພ້ອມເຈົ້າ. ໂອ້ໂຫ ມິນຕາກໍຊິພັນຫວາ? ບໍ່. ໂອ້ ຊິເລີຍ. ແຈ່ວ ລາດລົງໄປ. ຮ້ອນ ເດີແຫຼະ. ຮ້ອນ. ຮ້ອນ. ເອົາຜັກບໍ່? ເອົາ. ໃສ່ໄໝ ໃສ່ໄໝ ມາ. ໂອ້ຍ ສ່ວນເຜັດອື່ນກໍບໍ່ມີມາກິນ. ການນີ້ມີກົວອະໄລ? ກົວຢ່າງດຽວ ກົວເປັນໄຟແດງ. ມາ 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 ມາເດີ ມາເດີ. ມິນຕາກໍກິນຜັກ. ເອົາເລີຍແມ່ ແຊບນີ້ ພັນຊິເລີຍ. ວ່າຊິເອົານີ້ຈຸ້ມແຈ່ວເລີຍຊະ ເພື່ອມັນຊິໄດ້ເຢັນ. ມາກິນນຳກັນເດີຈຸເຈົ້າ. ສ່ວນໃຜກິນກໍບໍ່ມີໃຜກິນ ເຮົາສອງແມ່ລູກກິນເນາະ. ເນາະ. ແຊບບໍ່? ເອີ ອັນນີ້ສຸກແລ້ວເດ້ມິນຕາ ເອົາເລີຍ. ບໍ່ກິນອັນທອດ ຊິກິນອັນຕົ້ມ. ກິນຕົ້ມ. ດຽວນາລິນຊິຕົ້ມໃຫ້ອີກເດີ. ຄຳໃຫຍ່ທຸກຄົນ. ໂອ້ ຄຳໃຫຍ່ເລີຍ. ມັນຈະອີ່ມ. ເຮີ້ຍ. ພໍດີມື້ນີ້ໄປງານທາງກັບມາ ສົງການເນາະ. ສາຍເດີນທາງ ສາຍກິນເຫຼົ້າກິນເບຍນະ ເຂົ້າຫ້ອງນອກຫ້ອງນ້ຳສາທາລະນະ ຫ້ອງນ້ຳລວມຊີ້ນະທຸກຄົນ. ພົກພາ ນາເຊນີຮອຍເດີ ລ້າງຂ້າເຊື້ອລາ ດັບກິ່ນຄາວ ດັບກິ່ນເໝັນ ເພາະວ່າເຮົາໄປເຂົ້າຫ້ອງນ້ຳ ບໍ່ຮູ້ວ່າຄົນທີ່ເຂົາເຈົ້າເຂົ້າກ່ອນມີໂລກປະຈຳຕົວອີ່ຫຍັງບໍ່ ຕົກຄາວບໍ່ ມີກິ່ນບໍ່ ມີເຊື້ອລາບໍ່ທຸກຄົນ. ເພາະສະນັ້ນໂຕນີ້ພົກພາເດີ ເຂົ້າຫ້ອງນ້ຳສາທາລະນະ ຫ້ອງນ້ຳລວມ ເວລາເຮັດກິດຈະກຳ ເວລາເຂົ້າຫ້ອງນ້ຳປຶບລ້າງໄດ້ເລີຍ. ມັນຈະດັບກິ່ນຄາວກິ່ນເໝັນ ແລ້ວກໍຂ້າເຊື້ອລາພ້ອມ. ແລ້ວໂຕນີ້ປິ່ນປົວພາຍໃນເດີ ປົວມົດລູກ. ຫຼາຍຄົນຖາມອາຍຸຈັກປີກິນໄດ້ ເປັນເມັນກໍຄືສາມາດກິນໄດ້ເລີຍ. ແຕ່ວ່າອັນນີ້ສ່ຳມິນຕາກໍຄືລ້າງໄດ້ເນາະ ມິນຕາກໍລ້າງທຸກມື້. ມິນຕາກໍລ້າງບໍ່ລະ ເຊນີຮອຍ? ລ້າງ. ລ້າງແລ້ວຮູ້ສຶກຈັ່ງໃດ? ເຢັນສະບາຍຫອມ. ເຢັນສະບາຍຫອມສົດຊື່ນ. ແລ້ວກະນາລິນບໍ່ໄດ້ກິນອັນນີ້ນະ ເກືອບຊິເຂົ້າເດືອນ ແຕ່ວ່າໜໍ່ໆບໍ່ຂຶ້ນທຸກຄົນນີ້. ອັນນີ້ກໍຄືຍັງເຫັນໜ້ອຍໜຶ່ງ ເພາະວ່າປົກກະຕິເຮົາກະກິນທຸກມື້ ແລ້ວບັດນີ້ເຮົາບໍ່ໄດ້ກິນ ເພາະວ່າເຮັດໜ້າເອິກມາເດ້ ແລ້ວກໍບໍ່ໄດ້ກິນໂຕນີ້ນະ ເກືອບເປັນເດືອນ ເພາະວ່ານາລິນເຮັດອັນໜ້າເອິກຊິເຂົ້າເດືອນແລ້ວ ແຕ່ນ້ຳໜັກບໍ່ຂຶ້ນນີ້. ໃຜທີ່ວ່າສາຍກິນເຫຼົ້າກິນເບຍ ສາຍບຸບເຟ ສາຍໝູກະທະຈັ່ງຊີ້ຊີ້ນະທຸກຄົນເນາະ ກິນແລ້ວໜ້າທ້ອງເປັນຈັ່ງຊີ້ ກິນແລ້ວໜໍ່ໆຂຶ້ນຊີ້ນະທຸກຄົນ. ບໍ່ຢາກໃຫ້ໜໍ່ໆຂຶ້ນ ຢາກໃຫ້ໜໍ່ໆຄົງທີ່ ຫຼືຢາກລົດໜໍ່ໆຊີ້ນະ ຕ້ອງກິນໂຕນີ້ເດີ ໜຶ່ງຈອກກ່ອນນອນ ຕື່ນມາແລ້ວກະຫາຍໝົດເລີຍ ຫາຍໝົດຫາຍກ້ຽງທຸກຄົນ. ປ້າ ແຊບແທ້ແຊບວ່າ ປ້າ ເບິ່ງທ້ອງມິນຕາອີ່ມຄັກ ເບິ່ງຫັ້ນ ໃຫ້ມັນເຕັມໆ. ພໍດີມິນຕາຊິກັບບ້ານປະ ກໍເລີຍພາມິນຕາກິນດາດເນາະ ໃຫ້ມັນເຕັມໆ.